ຝຶກອົບຮົມວຽກງານການຄຸ້ມຄອງບໍລິຫານການເງິນຂອງໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການໄລຍະ 2 ຕອນເຊົ້າວັນທີ 10 ພະຈິກ 2025 ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ, ທາງພະແນກສາທາລະນະສຸກແຂວງ ຮ່ວມກັບໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການໄລຍະ 2 ຈັດຝຶກອົບຮົມວຽກງານການຄຸ້ມຄອງບໍລິຫານການເງິນຂອງໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການໄລຍະ 2 ພາຍໃຕ້ທຶນສະໜັບສະໜູນຂອງທະນາຄານໂລກ, ກອງທຶນໂລກ, ລັດຖະບານອົດສະຕາລີ ແລະ ອົງການກາວີ, ໂດຍການເປັນປະທານຂອງທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກ, ມີທ່ານ ກຸດຕຽນ ສິດທິວົງ ຜູ້ຊ່ວຍໂຄງການເຂົ້າເຖິງການບໍລິການສຸຂະພາບ ແລະ ໂພຊະນາການໄລຍະ 2 ພ້ອມດ້ວຍທີມງານຄູຝຶກ, ມີບັນດາຜູ້ຕາງໜ້າຈາກສາທາລະນະສຸກເຈັດເມືອງ ແລະ ພາກສ່ວນກ່ຽວຂ້ອງອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ ຄະນະຈັດຕັ້ງສະເໜີຈຸດປະສົງກອງປະຊຸມ, ຈາກນັ້ນທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກ ມີຄຳເຫັນຕໍ່ກອງປະຊຸມ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ພ້ອມນັ້ນ ຄະນະຮັບຜິດຊອບໜ່ວຍງານການເງິນໂຄງການ ໄດ້ລາຍງານຄວາມຄືບໜ້າ, ສະຫຼຸບການນຳໃຊ້ງົບປະມານທີ່ແຂວງໄດ້ຮັບ, ແນະນຳລະບຽບຫຼັກການໃນການຂຶ້ນແຜນງົບປະມານ, ກິດຈະກຳທີ່ຕິດພັນກັບແຜນງົບປະມານປະຈຳປີຂອງສູນກາງທັງສາມອົງປະກອບຂອງໂຄງການ, ແນະນຳແບບຟອມການສະຫຼຸບລາຍງານທາງດ້ານການເງິນ ແລະ ວິຊາການເກັບຮັກສາເອກະສານທາງດ້ານການເງິນ, ແນະນຳການຄຸ້ມຄອງວຽກງານການເງິນ PVC, ການກະກຽມເອກະສານເພື່ອການລົງບັນຊີ, ການປ້ອນຂໍ້ມູນ ແລະ ການເຄື່ອນໄຫວເຂົ້າປຶ້ມບັນຊີປະຈຳວັນໃນ Excel, ການສະຫຼຸບລາຍງານໂດຍໃຊ້ລະບົບອອນລາຍ, ໂດຍບອກການເກັບຮັກສາເອກະສານການເງິນ ພ້ອມທັງປະກອບຄຳຄິດຄຳເຫັນ, ແລກປ່ຽນຖອດຖອນບົດຮຽນ. ຈາກນັ້ນ ພະນັກງານຫ້ອງການປະສານງານຂັ້ນສູນກາງ, ກົມ, ສູນ, ແຂວງ, ເມືອງ ປະຕິບັດຕົວຈິງກ່ຽວກັບການສະຫຼຸບງົບປະມານ PVC ຂອງແຂວງ ແລະ ເມືອງ ແຕ່ເດືອນມັງກອນເຖິງປັດຈຸບັນປີ 2025.